ດ້ກ່ອນນີ້. ສອບລະ 25 ໂລ. ໂອ້ຍ ສອບລະ 25 ໂລ ໃສ່ກັນເປັນເທົ່າໃດບໍ່ຕຸ? ຮະ? ບໍ່ຈັກ. ເວົ້າໄປເລີຍ. ຮະ? ບໍ່ຈັກ. ຮູ້ດີບໍ່? ຮະ? ເອົ້າ 25 ໂລ ໃສ່ 25 ໂລໄດ໋ ເປັນເທົ່າໃດບາດນີ້? 40. 40 ບໍ່? ບໍ່ ວັນນັ້ນບໍ່ 5 25 ກໍ 10. ເອີ ແລ້ວຄ້າຂາຍຍັງບໍ່ໄດ້ຄ້າຂາຍນຳໝູ່ຈັກເທື່ອ. ວ່າໄປຄືຂາຍໝາກຂີ້ລີເກັ່ງຢູ່ກະ. ຂາຍກໍມີແຕ່ ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກໍນ້ຳໂຕນຈາກຢູ່ ພີ່ນ້ອງເອີຍເນາະ. ໂອ້ ໂຕ ພີ່ນ້ອງເອີຍ ແຕ່ວ່ານ້ຳໂຕນແຮງເນາະ. ຕອນນີ້ຢູ່ພາຍນ້ຳລົ້ນ ພີ່ນ້ອງເອີຍເນາະ ບ້ານນາເກງ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ຫຼັງຈາກຝົນຕົກຫຼາຍມື້ຫຼາຍວັນ ພີ່ນ້ອງເອີຍ ບໍ່ເຫັນແສງແດດແສງຕາເວັນເນາະ ມື້ນີ້ກໍໄດ້ເຫັນແລ້ວ ພີ່ນ້ອງເອີຍເນາະ ແດດທ້ອງຟ້າເປີດໂປ່ງແລ້ວເນາະ. ຫຼັງຈາກທີ່ວ່າຝົນຕົກມາຫຼາຍມື້ຫຼາຍຍາມເນາະ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ສະບາຍດີເດີພີ່ນ້ອງເດີ ສະບາຍດີຕອນບ່າຍໆເນາະ. ພໍດີມາແຕ່ສົ່ງບ່າວສາລີ ພີ່ນ້ອງເອີຍເນາະ ມາແຕ່ສົ່ງບ່າວສາລີລົງໄປໄທ ພີ່ນ້ອງເອີຍເນາະ. ຕອນນີ້ກະໄດ້ກັບມາ ກັບມາແລ້ວກະຊິເຂົ້າໄປຫາຄຳຫຼ້າ ຄຳຫຼ້າແລ້ວກະພໍດີບ່າວແສນຊື້ເຂົ້າມາພ້ອມເນາະ ຊື້ເຂົ້າມາໃຫ້ພໍ່ຕູ້ຕົ້ນຍາງ ພີ່ນ້ອງເອີຍ. ເຂົ້າທີ່ວ່າເຮົາໄດ້ບອກໄດ້ແຈ້ງເພິ່ນໄວ້ຫັ້ນແຫຼະ ວ່າຊິຊື້ເຂົ້າມາໃຫ້ເພິ່ນ. ມື້ນີ້ກະໄດ້ຊື້ມາແລ້ວ ພີ່ນ້ອງເອີຍເນາະ. ເປັນເງິນຂອງທາງແມ່ເຄພໍ່ຈີເດີເນາະ. ຂອບບຸນຂອບຄຸນທາງແມ່ເຄພໍ່ຈີຫຼາຍໆເນາະ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບ ພີ່ນ້ອງເອີຍເນາະ. ແລ້ວກະຂອບຄຸນຂອບຄຸນທາງແມ່ເພິ່ນຫຼາຍໆ ທີ່ອຸດໜູນຮ້ານຄ້າເນາະ ຊື້ເຄື່ອງຊື້ຂອງມາໃຫ້ທາງພໍ່ຕູ້ຕົ້ນຍາງ ພີ່ນ້ອງເອີຍເນາະ. ຊື້ ບໍ່ວ່າຈະເປັນອາຫານຢູ່ການກິນນັ້ນແຫຼະ ຈັ່ງໃດກໍຂໍຂອບຄຸນຂອບຄຸນແມ່ຫຼາຍໆເດີແມ່ເດີເນາະ. ຍຸງຫຼາຍ ພີ່ນ້ອງເອີຍ. ໄປ ດຽວເຮົາຊິເຂົ້າໄປຫາພໍ່ຕູ້ຕົ້ນຍາງກ່ອນ ພໍດີມາເປີດກ້ອງຢູ່ນີ້ ພີ່ນ້ອງເອີຍເນາະ. ນີ້ ບັນຍາກາດນ້ຳ ຝາຍນ້ຳລົ້ນເນາະ ຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ໂທ້ ພາບບັນຍາກາດກໍເປັນປະມານນີ້ ພີ່ນ້ອງເອີຍເນາະ. ທາງບ່າວແສນກໍໄດ້ເອົາລົດເຂົ້າໄປໃນແລ້ວເນາະ ເຂົ້າໄປໄດ້ຢູ່ໄດ໋ ພີ່ນ້ອງເອີຍ. ແຕ່ວ່າຂາອອກມານີ້ຈັກຊິແນວໃດເດ້ ຖອຍຫຼັງອອກມາເລີຍບໍ່? ເພາະວ່າເຮົາຈະມຸ່ງໜ້າໄປອີກເດ້ ພີ່ນ້ອງເອີຍ. ໂທ້ ເນາະ ວ່າໄປແລ້ວ ວ່າຊະດີກັນເນາະ ມຸ່ງໜ້າໄປທຳງານຢູ່ຝັ່ງໄທພຸ້ນແຫຼະ ພີ່ນ້ອງເອີຍ. ເອົາ ໃຫ້ເພິ່ນໂຊກດີເນາະ ມີແຕ່ຄວາມສຸກຄວາມຈະເລີນ ບາດນີ້ໄປທາງໃດກໍໄດ້ ໃຫ້ພົບພໍ້ແຕ່ສິ່ງດີໆ ພີ່ນ້ອງເອີຍ. ໂອ້ ແດດນີ້ເນາະ ບາດແດດມັນຮ້ອນເນາະ ເນາະ ວ່າຈິດ. ແມ່ນ ພີ່ນ້ອງເອີຍ ສະບາຍດີ ສະບາຍດີເດີຈິດ. ບາດແດດມັນຮ້ອນຫວາ? ໄປ ເອົາມາໂຮມພີ້ກ່ອນ. ໄດ້ກໍບໍ່ດີບໍ່? ເອີ ມັນເລີຍ ບໍ່ດີ ບໍ່ດີຈັກອັນ ຄົນອັນນີ້ເຮັດບໍ່ໄດ້ຈັກຊິດີ. ເອີ ເຫັນແລ້ວບາດນີ້. ສະບາຍດີພໍ່ຕູ້ ແມ່ຕູ້. ໂອ້ຍ ສະບາຍດີ. ຫ້ວຍ ຄືນັ່ງຕ່ຳຄັກແທ້ ພີ່ມານັ່ງເທິງເປັນຫຍັງ? ເອີ ໂທ້ ເນາະ. ເອີ ນັ່ງເບິ່ງຜູ້ ຮະ? ນັ່ງເບິ່ງຜູ້ຕາບອດ ບໍ່ເຫັນຈັກທີດຽວນີ້. ນັ້ນລົດພໍ່ ລົດຂະມອນພີ່ຍັງບໍ່ເຫັນເນາະ. ເວົ້າ ໂອ້ຍ ໄປເລື້ອຍໆ. ອີ່ຫຼີນະລູກເອີຍ. ແມ່ນບໍ່? ບໍ່ເຫັນເລີຍ ມີແຕ່ວ່າບໍ່ເຫັນເລີຍ. ໂອ້ຍ ພໍນັ້ນພໍດີເດ້ ບັດນີ້ລູກດ້ວຍນີ້ກໍຈຸ້ງພຸ້ງ. ມັນເປັນຈັ່ງໃດຄືບໍ່ເຫັນແທ້? ໄປຮອດຈື່ຮອດຈັກທີ ບໍ່ຈື່ກັນອີກແລ້ວ. ກໍສຽງປາກ ບໍ່ໄປຈັກເທື່ອບາດນີ້. ຄັນຕາບອດວ່າຕາບອດເນາະ ຄັນວ່າ ຄັນໄປ ຄັນວ່າປາກນຳບໍ່ຢ່າໄດ້ ເຮົາບໍ່ຈັກ ເຮົາບໍ່ຈື່ຊ້ຳ ເຮົາບໍ່ຈັກ. ໂອ້ຍ ເນາະ ພີ່ນ້ອງເອີຍ. ເສຍຕາ ເສຍຕາ ເສຍຫູ ຫູກໍແລ້ວ ບ້ານໃດດຳຕ້ອງຈ້າງເດີ. ໂອ້ ເນາະ ໄປຕາມ ເອີ ໂດຍ ຕາມ ແມ່ນຢູ່ດອກ ໄວຫັ້ນແຫຼະ ພີ່ນ້ອງເອີຍເນາະ. ເຮັດຈັ່ງໃດອະ ໄປ ອາຍຸກໍອາຍຸໂພດ ໝູ່ເດ້ຊັ້ນນະ. ອັນທີ່ເວົ້າວ່າຢູ່ນີ້ກໍຈັກວ່າຊິເປັນຈັ່ງໃດເດ້ ເຮົາບໍ່ຮູ້ເດ້ນີ້ກະ. ຄົນຊິແຕ່ງໃສ່ວ່າໄດ້ກໍບໍ່ຈັກ. ແມ່ນີ້ກໍຕະກີ້ ໂອ້ຍ ຊັ້ນກໍເວົ້າແຫຼະ ອຸ້ມລູກພ້ອມ ທາງນີ້ກໍຍັງລູກໄມ້ ທາງ າງນີ້ຕິບເຂົ້າກໍຍັງພໍ ແຕ່ວ່າມັນກໍພໍຢູ່ຄົນພີ່ນ້ອງເນາະ ເຖົ້າແກ່ຊະລາມັນກໍເປັນເລື່ອງທຳມະດາ. ຄູ່ມື້ນີ້ ໂອ້ຍ ບໍ່ໄດ້ ເນາະ ພໍ່ ເນາະ ພໍ່ຕູ້ເນາະ ມັນກໍເສື່ອມ ກິນກໍຍັງບໍ່ໄດ້ເລີຍຄູ່ມື້. ສິ່ງໃນຮ່າງກາຍເຮົາມັນກໍເສື່ອມໄປຕາມສະພາບການເວລາ. ໂດຍ. ຢ່າມັນ ຄະແນນມັນເສື່ອມໄປຕາມເວລາ ໂດຍ ອາຍຸຂອງເຮົາ. ຖ້າມັນເປັນກ່ອນອາຍຸນະຕິ ມັນຄິດຍາກຕົວນັ້ນນະ. ໂດຍ. ແມ່ນລະວ່າ ຖ້າມັນໄປຕາມການເວລານະ ຍັງວ່າ ເຮົາພໍເຂົ້າໃຈວ່າ ມັນປ່ຽນໄປຕາມການເວລາ. ໂດຍ. ປີນີ້ຊ່ຳນີ້ ປີໜ້າຊິກວ່ານີ້ ປີໜ້າກວ່ານີ້ ເຮັດບໍ່ໄດ້ບັດ. ຄືຍັບເຂົ້າອີກ. ຖ້າມັນເປັນກ່ອນເວລາທີ່ຢາກເຊົາອັນນີ້ ພີ່ນ້ອງເອີຍເນາະ. ຕາມຫຼັງເວລາ. ຍັບເຂົ້າໄປມື້ໜ້າບໍ່ວ່າດອກ ນ້ອຍມື້ໜ້າແຄ່ນີ້ເດ້ ອັນນີ້ບັດແຮງ ໄປມື້ໜ້າ. ເປັນລະ. ໂດຍ ພີ່ນ້ອງເອີຍ. ໂດຍ ເຖົ້າແກ່ແລ້ວ ຊີ້ນຫ່ຽວໜັງຍານ ຫູຕາເສຍກໍບໍ່ຄືຍັງນ້ອຍ. ມີຄຳຢູ່ເດ້ ອັນນັ້ນກໍເວົ້າໃຊ່ ເວົ້າບໍ່ເປັນເນາະ. ຍັງກໍເຖົ້າແກ່ແລ້ວ ເຖົ້າແກ່ແລ້ວ ຫູຕາໜັງຍານ ແມ່ນບໍ່? ຊີ້ນຫ່ຽວໜັງຍານ. ບໍ່ແມ່ນ. ເຖົ້າແກ່ແລ້ວກໍຊີ້ນຫ່ຽວໜັງຍານ ຫູຕາເສຍບໍ່ຄືຍັງນ້ອຍ. ຄັນຍັງນ້ອຍນີ້ ຈັກຈະເຕັ້ນຈຶກ. ຫັນເດ້ເນາະ ຫັນ. ຊ່ຳໃດຊ່ຳນີ້ບໍ່ໃຫ້ມັນສຸຍ. ບັດດຽວນີ້ຍ່າງໄປຄະນາ ຄ່ອຍໄປເດ້ເນາະ. ໂອ້ຍ ຄະນາຄັນດຽວສາມຕົວຂວາມກໍຍັງບໍ່ຢາກຕິດ. ບໍ່ໄດ້ລະ ຄູ່ມື້ນີ້ຍອມລະ ໃຜເວົ້າໄດ້ກໍຊື່ໆຢູ່ແຫຼະ. ໂດຍ. ຢ່າລະ ໝູ່ເຮົາເຮັດລະກອກລະກອກ ຈັກລະກອກລະກອກ ໃຜຫ້າມ. ບໍ່ໄດ້ພໍ້ ບໍ່ໄດ້ມີບໍ່ ຄືຕົ້ນຢາງຫຼາຍຢູ່ນີ້? ບໍ່ມີ. ຮະ? ມັນຢາກໂກກລະໂກກ ມັນບໍ່ຈັກນະ ເກັບມາວ່າກີ້ນີ້. ເຫັນວ່າເຮັດລະງົງລະງົງອອກ. ມັນຊິມີພີ່ຊະ. ຢ່າລະ ຈັ່ງນຳໄປເກັບ ພີ້ກະດັກກະເດືອນມາແກງ ມັນຊິ ໂອ້ຍ ເຊົາໄດ້. ມັນຢູ່ໄປຫັ້ນແຫຼະ. ມັນບໍ່ເຫັນແລ້ວ ຂີ້ກະດັກກະເດືອນກໍມາແກງກິນແລ້ວ. ໂອ້ຍ ເຮັດຫຍ້າຢ່າລະ ໄປ ພາກັນເຮັດຫຍັງມື້ນີ້? ບໍ່ໄດ້ ໄປເຮັດຫຍັງໄດ້ ຫາບໍ່ສະບາຍນັ້ນ ລູກຫາກໍໄຄແດ່ ເຈາະທ້ອງນັ້ນແລ້ວ ໄປສັກຢາວານນີ້ແລ້ວ. ພໍ່ຕູ້ຈັກວ່າໄຄ ເບິ່ງບັດນີ້ນະ. ໄຄແດ່ລະບໍ່ບັດນີ້? ໂດຍ ພໍ່ຕູ້ຈັກວ່າໄຄ ໄປເຊົາຢູ່ພຸດໆໆຫັ້ນລະ. ບ່ອນວຸຍໆຢູ່ບໍ່? ໂດຍ ບຸດໆນີ້ຢ່າມັນເນາະ ເຮັດບໍ່ໄດ້. ນັ່ງຟັງແຕ່ສຽງເຂົາຕຶກປາກນຳ. ບໍ່ໄດ້ໄປຕຶກຕະລຸງຕະລຸງຕະລຸງນຳເພິ່ນບໍ່? ບໍ່ເຫັນຫຸ່ງ ເຫັນບໍ່ໄປ. ເພິ່ນນີ້ລະຊິຈວມລົງນ້ຳ. ນ້ຳຫຼາຍເນາະ. ໂດຍ. ນ້ຳຫຼາຍດີວ່າ. ໂດຍ. ອໍ ຝົນຢາຕົກຍັງນ້ຳຫຼາຍເນາະ. ໂດຍ ອັນນີ້ລະມັນໂຍບແດ່ ວານມື້ຊືນນີ້ ໂອ້ຍ ຫຼາຍກວ່າ. ແຕ່ວ່ານ້ຳຍັງບໍ່ໄດ້ຖ້ວມພີ້ແລ້ວວ່າປີນີ້. ຍັງບໍ່ມາ ຍັງບໍ່ຮອດ ຍັງບໍ່ຮອດຍາມເພິ່ນເນາະ. ຊ່ວງເດືອນ 10 ຍັງບໍ່ຈັກ. ຄັນວິດເດືອນ ຍັງຊິມີຕົວຕົກແຮງອີກບໍ່ຝົນນີ້? ໂອ້ ຢ້ານແລ້ວເດີ. ແຫຼະ ບໍ່ຈັກແຫຼະ ວ່າມັນຍັງບໍ່ຈັກລະ ຄັນມັນວິດຊ່ວງເດືອນ 9 ເດືອນ 10 ລະ ເບິດແລ້ວບາດຝົນ. ວານນີ້ ຊືນ ໂອ້ ຄົນເຕັມເບິດວານນີ້. ຢູ່ໃສ? ເຂົາມາຕຶກສະດຸ້ງແລ້ວເຂົາກໍ ບໍ່ ແລ່ນເຂົ້າມາຊົນຝົນ ແລ່ນເຂົ້າມາ. ຝົນຫາກໍເອື້ອນມື້ນີ້. ທາງບ້ານນີ້ແຫຼະ. ກຳລັງເຫັນແຫຼະມື້ນີ້ແຫຼະນີ້ວ່າ. ໂດຍ ຕັ້ງແຕ່ຝົນຕົກມານີ້ກຳລັງເຫັນໜ້າແຫຼດມື້ນີ້. ໂດຍ ໂດຍ. ຫາກໍແດດມື້ນີ້. ແຫຼດມາຮ້ອນໂລດເນາະເພິ່ນນີ້ເນາະ. ບໍ່ໄດ້ມາຮ້ອນໂລດ ບໍ່ເປັນນະ. ແຫຼດມາແລ້ວຮ້ອນໂລດ ໂອ້ຍເນາະ. ຄົນເຮົານີ້ເຮັດວ່າຊິຖືກ. ຕົກຫຼາຍກໍວ່າຕົກຫຼາຍຕິ. ເພິ່ນແຕ່ງນຳໃຜໄດ້ຊິຖືກ ເພິ່ນບໍ່ແຕ່ງກໍໄດ້. ບ້ານນີ້ບໍ່ຄືບ້ານນັ້ນ. ຝົນຕົກຫຼາຍບັດໜາວ ເອົາ ຫຼາຍບັດຮ້ອນ. ຄັນມັນແດດ ໂອ້ຍ ແດດກໍແດດແທ້. ເອົາ ພີ່ນ້ອງເອີຍ ມີແຕ່ວ່າບໍ່ແສນຊິເອົາເຂົ້າເອົານ້ຳມາໃຫ້ເພິ່ນກ່ອນບັດນີ້ ເພາະວ່າມື້ວານນີ້ກໍໄດ້ບອກແລ້ວແຫຼະວ່າ. ໂອ້ຍ ສາທຸ ຍ່າຢູ່ດີມີແຮງລູກເອີຍ. ໂດຍ ໂດຍ. ລູກເອີຍ. ຊື້ເຂົ້າມາໃຫ້ກ່ອນ ໃຊ່ວ່າຄືວ່າຍັງເທົ່າໃດນະ? ຍັງໃນກະຕົ້ມກະປຸງອັນນັ້ນລະ. ບໍ່? ໂອ້ ພີ່ນ້ອງເອີຍ ເຂົ້າສານລາວກໍຍັງເຫຼືອບໍ່ຫຼາຍເນາະ. ເຂົ້າເຊົ້ານີ້ກໍໃບໜຶ່ງລະ ຫູກໍຍັງ. ມາເດີລູກ ຍໍມາໃຫ້ເດີ. ໂດຍ ໂດຍ ໂດຍ. ນີ້ເດ້ພີ່ນ້ອງເອີຍເນາະ ຖືວ່າເຫັນ ກຳລັງເຫັນໜ້າແຫຼດມື້ນີ້ນີ້ ປົກກະຕິນີ້ ໂອ້ຍ ບໍ່ເຫັນເລີຍພີ່ນ້ອງ ແຕ່ລະມື້ເນາະ. ເອົ້າ ໄປຜິດທາງເດ້ບັດນີ້. ໄດ້ຢູ່ ໄດ້ຢູ່ ພີ່ນ້ອງເອີຍ ໂທ້ ມັນຈະເຂົ້າຢູ່ໃນນີ້ ອຶບ ໄດ້ ໄດ້ ເອີຍ ອຶບ ວ່າແຮງເນາະ ເຮົາຢາກໃຫ້ໂຈມເບິ່ງເດ້ ກ່ອນນີ້ຊ່ຳນີ້. ຮະ? ໂຈມບໍ່ໄດ້. ໂຈມໄດ້ບໍ່? ບໍ່ໄດ້. ໂທ້ ລອງເບິ່ງບໍ່ປະຕູ. ພີ່ນ້ອງເອີຍ ເອົາເຂົ້າລົງກ່ອນ. ໂທ້ ໄປ. ສອງສອບ ສອບລະ 25 ໂລ. ໂອ້ຍ ສອບລະ 25 ໂລ ໃສ່ກັນເປັນເທົ່າໃດບໍ່ຕູ້? ຮະ? ບໍ່ຈັກ. ເວົ້າໄປເລີຍ. ຮະ? ບໍ່ຈັກ. ຮູ້ດີບໍ່? ໄດ້ ໄດ້. ຮະ? ເອົ້າ 25 ໂລ ໃສ່ 25 ໂລໄດ໋ ເປັນເທົ່າໃດບາດນີ້? 40 40 ໂລ ບໍ່ ວັນນັ້ນບໍ່ 5 25 ກໍ 10 ນະ ຄ້າຂາຍຍັງບໍ່ໄດ້ຄ້າຂາຍນຳໝູ່ຈັກເທື່ອ. ວ່າໄປຄືຂາຍໝາກສາລີເກັ່ງຢູ່ກະ. ຂາຍກໍມີແຕ່ຜູ້ ໝາກສາລີກໍໝາກສາລີຂາຍ 10 ພັນ 5 ພັນນັ້ນເອົາຈັກເນາະ. ເອົ້າ ບາງທີບັດທອນເງິນໄດ້ຊະ. ບັດທອນເງິນກໍຄືເວົ້ານີ້ ໃຫ້ລູກຄ້າທອນໃຫ້ເອງບໍ່? ເຂົາເອົາໄປເລີຍ. ໃບ 50 ໝາກໄມ້ກີ້ນີ້ ເຂົາຊື້ໃບ 50 ໂອ້ ມາທອນເອົາ 20 ພັນເດີປ້າ ປ້າເອົາໃບ 50 ໝາກໄມ້ທອນເຂົາຄືເກົ່າ. ໄປແລ້ວເຂົາ ເອົ້າ ປ້າ ໄດ້ກິນໝາກສາລີຄືເກົ່າ ໄດ້ກິນໝາກສາລີພີເຂົານະ. ເຂົາສົ່ງ. ໃຄຢູ່ຈ້ະ. ຢ່າໄດ້. ເພິ່ນກໍບໍ່ກ້າເຮັດດອກເນາະ. ເພິ່ນກໍເຂົ້າໃຈຢູ່ເດ້. ເອົາມາພີ້ ຂ້ອຍຊິເບິ່ງໃຫ້ ກຳອອກມາເບິດຫັ້ນ. ຕະກີ້ຄິດໄວ້ເດ້. ໄດ້ສອງສອບເນາະ. ໂດຍ ໄດ້ສອງສອບເລີຍພີ່ນ້ອງເອີຍ. ໂດຍ ໂດຍ. ເອົາເຂົ້າໄວ້ໃນ ຢ້ານວ່າຝົນຕົກມື້ນີ້ນະ ເພາະວ່າຄິດວ່າຝົນຊິຕົກຫັ້ນນະພີ່ນ້ອງ ກໍຖືວ່າລອດໄປເນາະ. ໂດຍ. ໂດຍ. ຝົນບໍ່ຕົກມື້ນີ້. ເບິດຢາລະ. ຢາເລີຍ. ຝົນບໍ່ຕົກ. ມາ ຍັງຢູ່ ໃຫ້ເບິດ ເອົາໃຫ້ເບິດກ່ອນ. ມັນກໍຍັງບໍ່ທັນເອົາໄປນັ້ນພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເອົາໄປດຶງຂຶ້ນ ຍັງຟ້າວນຳເວລາຢູ່ພີ່ນ້ອງ ຍັງບໍ່ມີເວລາ ຍັງບໍ່ໄດ້ມີເວລາໄປ. ຈັກຊິເບິດເທົ່າໃດແລ້ວນີ້ພີ່ນ້ອງ ສີມັນຈົນອອກພຸ້ນນະ ສີຂົ້ວແລ້ວນະ ບໍ່ຢາກບາຍແຮງ. ເມື່ອຄືນນີ້ແຫຼະເນາະ ພໍດີຕຳໝາພີ່ນ້ອງເອີຍເນາະ ເຮົາກໍບໍ່ໄດ້ຕັ້ງໃຈ ມັນແລ່ນມາຕັດໜ້າລົດເອງແຫຼະ ມັນແບບວ່າລົດມາທາງນີ້ເນາະ ລົດມາທາງນີ້ ເຮົາກໍຊິສວນທາງກັນໄປຊີ້ນະ ແລ້ວມັນແລ່ນຕັດບາດ ມັນຫຼີກລົດຄັນທາງໜ້າ ແຕ່ວ່າມາຕຳເຮົາຊີ້ນະ ໝາຕຳລົດ ບໍ່ແມ່ນເຮົາຕຳໝາ ອັນລົດຕຳໝາໄດ໋ພີ່ນ້ອງເອີຍ. ແມ່ນ ໝາແລ່ນມາຕຳ ເຮົາກໍເບຣກບໍ່ທັນເດ້ເນາະ ລົດກໍໃຫ້ຍັງດີ ແຕ່ວ່າບໍ່ແສນບໍ່ໄດ້ຂັບໄວໃດ ຖ້າວ່າຂັບໄວນີ້ໜັກກວ່ານີ້ອີກ ຢ້ານອອກໄປເລີຍກະຈ່າງໜ້ານະ. ເພາະວ່າມັນຢູ່ໃນລະຫວ່າງ 40 ນີ້ແຫຼະເນາະ 40 ກໍ ປາດ ໝາໂຕໃຫຍ່ເບາະ ຕຶ້ມໂລດ ໂອ້ຍ ວ່າ ຫາຊອກກຸ້ມ ກໍບໍ່ໄດ້ຕັ້ງໃຈພີ່ນ້ອງເອີຍເນາະ ເຮັດຈັ່ງໃດຊະ ປະຕູ ມີ ໂອ້ຍ ແມ່ນຫຍັງນີ້ ເອົາໄມ້ບໍ່ນີ້ ຂອງຝາກລູກ ອັນນີ້ ຮະ ຂອງຝາກ ມີຂອງຝາກເລີຍ ນີ້ ເອົາອະໄລກະ ໄດ້ຂອງຝາກ ມາແລ້ວມີຂອງຝາກຂອງຕ້ອນໂທດເນາະ. ໂອ້ຍ ໂດຍ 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 ໄຂ່ເດີ ໄຂ່ສອງແຕະ ເອົາມາແກັດໜຶ່ງພີ່ນ້ອງເນາະ ແລ້ວກະນົມ ໜໍ່ໄມ້ນີ້ກໍຍັງຍອດໜຶ່ງ ຍັງໄວ້ໃຫ້ພໍ່ໄປເອົາຢູ່ ບໍ່ລະສັບບໍ່ລົງ ໃຫ້ເພິ່ນໄປເອົາ ຕັດມາຍອດດຽວ ບໍ່ໄດ້ກະເປົາອີກ. ບໍ່ເປັນຫຍັງດອກ ພໍ່ຕູ້ມີຢູ່ ມີຢູ່ ໜໍ່ໄມ້ໜໍ່ຕອກກໍມີຢູ່ ໜໍ່ໄມ້ບັດຢາກໄດ້ຂອງຝາກລູກເດ້ຊັ້ນນະ. ບໍ່ເປັນຫຍັງດອກເນາະ ແລ້ວບໍ່ໄດ້ຝາກ ຮ້ອນແທ້ນີ້. ຕັດໄປເນາະ ບໍ່ເຫັນແດດຫຼາຍມື້ແລ້ວພີ່ນ້ອງເນາະ ມື້ນີ້ມັນແດດແດ່ກໍເລີຍເອົາເພິ່ນມາໃສ່ ແຕ່ເກົ່າກໍບໍ່ໄດ້ໃສ່ ຕັ້ງແຕ່ມັນມືດ ປັນຍາຕົກ ເພາະວ່າຊ່ວງຝົນຕົກມັນ ເມື່ອກີ້ກໍບໍ່ໄດ້ນັ້ນແຫຼະພີ່ນ້ອງເນາະ ມັນກຳລັງແດດມື້ນີ້. ຈັ່ງໃດພໍ່ຕູ້? ຊິໄດ້ກິນນີ້ ນີ້ກິນໄຂ່ນີ້ແຫຼະ. ໄຄກວ່າໝາກໜໍ່ໄມ້ ຍັງລູກໄມ້ ເຈັບທ້ອງ ເຈັບທ້ອງ ໄປສັກຢາ ຈັກໄປ ຈັກຊິບໍ່ ຈັກໄປ ເຮັດແລ້ວຊັ້ນ ເອົາ ຕົວໄຂ່ນີ້ ພໍໄດ້ຢູ່ໄດ້ກິນໄປພີ່ນ້ອງເອີຍ. ເອົາອັນເຄື່ອງຂອງເນາະ ເອົາຊິແຄຮູບໄວ້ແດ່ ແນມກ້ອງຢູ່ບໍ່ຕູ້? ເຂົ້າສານ 50 ກິໂລ ແລ້ວກໍມີໄຂ່ສອງແຕະ ມາມ່າແກັດໜຶ່ງ ໂດຍ ແລ້ວກໍຫຍັງ ນົມເນາະ ນົມແພັກໜຶ່ງ ແພັກໜຶ່ງ ພີ່ນ້ອງເອີຍ ແລ້ວກໍກັບເງິນເມື່ອວານນີ້ໃຫ້ພໍ່ຕູ້ເພິ່ນ 100,000 ໂດຍ ເຮົາກໍເອົາອອກຈາກໂຕເງິນຊື້ເຂົ້ານີ້ແຫຼະພີ່ນ້ອງ ເພາະວ່າມາພໍ້ເພິ່ນເມື່ອວານນີ້ເດ້. ກໍເລີຍຫັກອອກຊື້ອັນໃຫ້ເພິ່ນນຳພີ່ນ້ອງເອີຍເນາະ ກໍພໍດີເບິດ. ເປັນເງິນຂອງທາງແມ່ເຄ 4G ເດີ ໂດຍ ໂດຍ ທາງຕ່າງປະເທດເນາະ ໂດຍ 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 ເອົາ ຂອບມຸກຂອບໃຈເພິ່ນແດ່ເນາະ ຂອບໃຈຫຼາຍເດີ ແມ່ເຄ 4G ເດີ 4G ໃຫ້ຢູ່ດີມີແຮງເດີ ເຈ້ໃຫຍ່ໃຈດີເອີຍ ຢູ່ດີມີແຮງ ໝັ້ນຂວັນຍືນ ໃຫ້ເປັນຮົ່ມໂພໃສເດີຍ່າເດີ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເມືອໜ້າ ເພິ່ງພາອາໄສຍ່າເອີຍ ໂດຍ ສາທຸ ສາທຸເນາະ ຢູ່ດີມີແຮງ ທັງ ມີແຮງ ແມ່ກໍໄດ້ເນາະ ສຸຂະພາບແຂງແຮງ ຖືວ່າທັງແມ່ເພິ່ນໄດ້ຊື້ເຂົ້າສານອາຫານແຫ້ງມາໃຫ້ ສາທຸ ໄດ້ກິນນຳຊຸມລູກຊຸມເຕົ້ານີ້ແຫຼະ ພໍໄດ້ກິນນີ້ແຫຼະ ໄປ ມາເຮີ້ຍ ໄປເອົາລູກໄມ້ລູກ ໄປເອົາລູກໄມ້ລູກ ມັນໄປຕັດມັນແຫຼະ ໄປຕັດເລີຍ ມັນຄ້າງຕົວນັ້ນ ໂອ້ຍ ຍັງຢາກມີແນວຕ້ອນຢູ່ເນາະ ຢາກໄດ້ຂອງຕ້ອນລູກແດ່ ໄປແລ້ວບໍ່ມາ ບໍ່ໄດ້ເອົາໃຫ້ນຳຫຼັງ ໜໍ່ໄມ້ຮະ ໜໍ່ໄມ້ແບບໃດນະ? ໜໍ່ໄມ້ໄຜ່ໃຫຍ່ ໄມ້ໄຜ່ຫວານ ຫວານບໍ່ໜໍ່ໄມ້? ໂດຍ ເຮົາແກງເລີຍບໍ່? ໂອ້ ສຸດແລ້ວແຕ່ລູກຊິແກງແຫຼະ ຊິແກງກໍແກງ ຊິຕົ້ມກໍຕົ້ມ ຊື່ມັນຊື່ບໍ່ ຫຼືວ່າມັນຫວານດີ? ຊື່ມັນໜໍ່ໄມ້ໄຜ່ຫວານ ແຕ່ວ່າມັນ ເຮົາກິນໄດ້ ໂດຍ ບັດເຮົາກິນກໍຫວານກໍນ້ຳຕານນະ ມາ ບໍ່ຕົ້ມກໍໄດ້ ເຈົ້າກໍວ່າໜໍ່ໄມ້ຫວານເນາະ ບໍ່ຕົ້ມກໍໄດ້ ຈັ່ງນະ ໂອ້ຍ ຍາຍ ຮ້ອນ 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 ພີ່ນ້ອງເອີຍເນາະ ຈັກຊິຊ້ຳອີກບໍ່ຈັກແລ້ວ ມະແລງນີ້ ເອົາ ເອົາ ຈັ່ງເນາະ ບໍ່ ພໍແລ້ວ ພໍແລ້ວ ຮ້ອນກໍອົດເອົາເນາະ ເອົາໄວ້ຕົກແບບຍາມມັນເບິດນ້ຳນີ້ເນາະ ແມ່ນ ຄືວ່າຈະໄປເຮັດນາແຕ່ໄດ້ປີນີ້ ບໍ່ເຮັດ ບໍ່ ອອກອັກ ອອກອັກ ແລ້ງໄປ ບໍ່ແມ່ນດອກ ເຮົາເຮັດໄວ້ກ່ອນ ກ່ອນຝົນຕົກ ຈັກ ຄັນຊິເວົ້າ ເບິ່ງກ້າກໍຕາຍ ອຶກກະທຶກ ບັງ ອຶກກະທຶກ ເນາະ ແນວຝົນຕົກມາບາດດຽວໂລດ ໄດ້ໄຖໄຮ່ໄຖນາ ລົ້ນໄຮ່ລົ້ນຄັນໂລດເນາະ ຕົກມາບາດດຽວກໍບໍ່ໃຫ້ ບໍ່ວ່າໄປຕາມສະເຕັບຢູ່ນີ້ ຕົກລົງມາໂລດໃຫ້ ຕົກລົງມາແລ້ວໂລດ ນັ້ນໂລດ ຕົກມາໃຫ້ຄົນປວດເດ້ເນາະ ເນາະ ຕົກມາໃຫ້ແຮງໂລດ ເຮັດເລີຍ ຄົນກໍດີ ຈົນໄບ້ຮອດມືຮອດຕາ ໃຜກໍດີ ໄບ້ຂຶ້ນຮອດໄຮ່ນາເລີຍ ໃຜກໍດີ ວ່າ ຜູ້ເຮັດ ວ່າ ມັນແດດຊິເດ້ເນາະ ມັນແດດປະດາ ແຕ່ໄປກິນລະເຂົ້າປີນີ້ ຈົນແຕກໄປຮັບຈ້າງທຳງານ ໃຜກໍດີ ເດີ ພີ່ນ້ອງເອີຍເນາະ 25 ກິໂລ 50 ໂລ ກິໂລ ແລ້ວຖືວ່າງ່າຍ ເຮົາແບ່ງເອົາແບບນີ້ແຫຼະເນາະ ໂດຍ ກາຍຕາງ່າຍລູກເອີຍ ເອົາ ຍໍງ່າຍແດ່ ບັດນີ້ເຈົ້າຍໍ ໄດ້ກະສອບເຮົາອີກເນາະ ໄດ້ກະສອບເປັນສອງສອບອີກບາດນີ້ ໄດ້ກະສອບ ຫາໄດ້ຊື້ຕ່າງຫາກເດ້ພີ່ນ້ອງເນາະ ໄດ້ຊື້ເພີ່ມໄດ້ ເພາະວ່າມັນເປັນສອບທີ່ມັນກະແພງໃນລາຄາ ກະແພງກະສອບນີ້ນະ ມັນໜາເນາະ ມັນໜາ ຊື້ກະສອບກະແພງພີ່ນ້ອງເນາະ ໂດຍ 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 ເຮົາກໍຕ້ອງໄດ້ໄລ່ເພີ່ມ ບໍ່ເປັນຫຍັງດອກເນາະ ເອົາປະຕູເນາະ ຫັກແລ້ວ ແລ້ວມີໝ່ອງນັ່ງແລ້ວບັດນີ້ເນາະ ໂອ້ຍ ວ່າແຕ່ມີແຮງກັນຍາ ຊ່ຳໄດ້ຂຶ້ນສະຫວັນທັງເປັນ ໃສ່ກໍບໍ່ຈົມແຫຼະ ຝົນຕົກ ຝົນຫຍັງກໍພໍໄດ້ບ່ອນດັງຟືນດັງໄຟ ແຕ່ກີ້ໄດ້ ຈັກໜ້ອຍບໍ່ຄົບ ຜູ້ນັ້ນເນາະ ຢູ່ແຈນັ້ນເນາະ ຂຶ້ນເທິງ ຈັກໜ້ອຍມັນເອົາຜ້າ ນັ້ນມາຂັງບັດ ນີ້ພີ່ນ້ອງເອີຍ ປະຕູລາວແບກໜໍ່ໄມ້ມາແຫຼະ ແກງໜໍ່ໜຶ່ງກໍກິນຈົນ ກິນເບິດອັນສອງສາມເຮືອນນີ້ເນາະ ເພິ່ນວ່າໜໍ່ໄມ້ດອກອັນນີ້ເນາະ ໂອ້ຍ ບໍ່ມີຂາຍນະ ຈິບໂລດກໍໄດ້ ອ້າວ ມັນຊິໃຫຍ່ຄືປະຕູຄືບໍ່ນັ້ນໂດດນີ້ ໂອ້ ເຮົາຕ້ອງເຜົາອັນນີ້ນະ ໂດຍ ມື້ໃດຕ້ອງເຜົາ ເຜົາແຫຼະ ໂດຍ ໃຫຍ່ເທົ່າກັນເບິດ ເອົາ ມັນຈັ່ງແຊບເນາະ ມັນຈະແຊບກວ່າແກງ ໂດຍ ເອົາແຕ່ຜູ້ມັກ ເອົາມັກວ່າໄດ້ລະເຮັດ ໄປບໍ່ໄດ້ກໍຫາໜໍ່ໄມ້ຍາມນີ້ບໍ່ຕ້ອງຍາກເນາະ ໂດຍ ຫາໜໍ່ໜຶ່ງ ເຮົາຍ້ອນໜຶ່ງອີ່ມແລ້ວເນາະ ໂດຍ ຫາໃກ້ ຍ່າງໄປບໍ່ໄດ້ເຂົ້າເລົ້າ ນອນ ອັນໄລ່ຍໍໜໍ່ໜຶ່ງກໍອີ່ມ ອີ່ມແລ້ວເນາະ ບໍ່ເບິດ ບໍ່ເບິດ ເຈົ້າ ໃສນີ້ ໜໍ່ໄມ້ຄືກັນຢູ່ ມີອີກບໍ່ນີ້? ນັ້ນມັນຄູ່ມັນ ຕົວໜຶ່ງໜໍ່ໄມ້ໄຜ່ປ່ານີ້ ເວົ້າຕົວນ້ອຍ ຕົວນ້ອຍ ຕົວນ້ອຍນີ້ ລູກມາຕົ້ມ ອັນນີ້ ເບິ່ງຫາ ຍັງມີໜໍ່ໄມ້ໄຜ່ປ່າ ໄຜ່ປ່າຢູ່ບໍ່? ນີ້ໜໍ່ໄມ້ໄຜ່ປ່າ ຕົ້ມ ໜໍ່ໄມ້ໄຜ່ນ້ຳ ຕົ້ມ ໄມ້ໄຜ່ນ້ຳຕົວນີ້ ຕົວນີ້ນີ້ໄມ້ໄຜ່ຫວານ ຕົວນີ້ນະມັນມີນ້ຳ ຕົວນີ້ ໂອ້ ໄມ້ເຮົາຕ້ອງຕົ້ມ ຕົ້ມຕຳແຈ່ວ ມັນໄດ້ປະໂຫຍດເນາະ ແຈ່ວປາແດກ ຕົ້ມໄມ້ໄຜ່ນ້ຳ ອັນນີ້ດອກໝາກດິນໄມ້ ໂອ້ ໂຕ ມັນກໍພໍມາເລື້ອຍຢູ່ເດ້ແບບນີ້ເນາະ ມີແຕ່ຂອງຝາກຂອງຕ້ອນພີ່ນ້ອງເອີຍ ຄັກອີ່ຫຼີອັນນີ້ ແຕງບັນຫາກະລາມເຄືອ ກຳລັງເລີ່ມ ອັນນີ້ເຮົາບໍ່ໃສ່ຖົງ ມັນຊິໜ່າຍ ຢ້ານມັນໜ່າຍ ໃສ່ເລີຍບໍ່ນີ້? ອໍ ຕົວປະຕູແລ້ວບາດນີ້ ໂອ້ ເຂົາ ເອົາມາໃຫ້ຢູ່ໄດ໋ ບັດນີ້ພີ່ນ້ອງເນາະ ເອົາເຂົ້າມາໃຫ້ໂລດ ໄດ້ ເອີຍ ກໍໄດ້ ມີລູກໄມ້ລູກມັນນີ້ແຫຼະ ຍາລູກ ມາຍາມໜຶ່ງກໍໄດ້ຢ່າງໜຶ່ງເນາະ. ໂດຍ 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 ມາຍາມມັນເພິ່ນປູກໝາກສາລີກໍໄດ້ໝາກສາລີ ໂດຍ ມາຍາມໜໍ່ໄມ້ກໍໄດ້ໜໍ່ໄມ້ ພີ່ນ້ອງເອີຍ. ໂດຍ ກຳລັງເລີ່ມໝາກສາລີກໍໄດ້ກັບໝາກຂາວສອງ ພໍໄດ້ຝາກຂອງຝາກຂອງຕ້ອນນີ້ແຫຼະ. ມັນຝົນຕົກຄືມຊື່ ຝົນບໍ່ຕົກຄືມມັນກໍ ໂດຍ ເອົາ ດີມຸກດີໃຈນຳເດີ. ໂດຍ ເອົາ ດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ເຮົາກະດົນໆມາຢ້ຽມຢາມທາງພໍ່ຕູ້ແມ່ຕູ້ເພິ່ນເທື່ອໜຶ່ງ. ໂດຍ ໂດຍ ໂອ້ ລູກໄມ້ຂຶ້ນມາ ປ້າ ປ້າໄວ້ວ່າ ປ້າໄວ້ໃຫ້ເບິ່ງກ່ອນເດີ ລູກໄມ້ສອງສາມຍອດ. ກາຍຢາກແກງ ກໍແກງ ໄດ້ ໄດ້ ບາງເທື່ອບໍ່ມາ ຈະບອກວ່າມາມື້ໂລດເລີຍ. ບໍ່ໃຫ້ໃຜກິນ ວ່າບໍ່ໃຫ້ໃຜກິນ. ເອົາໄວ້ກິນກໍອື່ນ ກໍອື່ນກໍມີຢູ່ ລູກໄມ້ໄຟປ່າກໍມີ. ໄປຊັ້ນເລີ ມີແຕ່ຊິໄປປ້າກ່ອນບາດນີ້ ຊິເຂົ້າໄປທາງບ້ານນັ້ນນ້ອງ ໂດຍ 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 ຄຳຫຼ້າກ່ອນ. ໂດຍ ຢູ່ດີມີແຮງເດີລູກເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີລູກເດີ. ທ່ຽວທາງໄກມີຜູ້ຖືຫາບແຕ່ເຈົ້າເດີລູກເດີ ຖ້າເຈົ້າອາບນ້ຳຜົວສີໄຄເດີລູກເດີ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍລູກເດີ. ສາທຸເນາະ. ເມືອເຮືອນເທິງຊານ ກໍໃຫ້ລົມຄຸມເງິນຄຸມຄຳລູກເດີ. ສາທຸ ໃຫ້ລົມຄຸມເງິນຄຸມຄຳເນາະ ຢາກລົມມຶງຢູ່. ມັນຊິຕື່ນເນາະ. ໃຫ້ຢາກລົມຢູ່ໃດ໋. ມັນຊິນ້ອຍຫຼືມັນຊິ ໃຫ້ລົມຄຸມເງິນຄຸມຄຳເດີລູກເດີ ນຳທົ່ງນຳຕາງກໍດີ. ສາທຸເນາະ ໃຫ້ລົມສົມພອນປາດຖະໜາ ສົມພອນປາກທາງປະຕູເພິ່ນດີກວ່າເນາະ. ຢາກລົມມຶງເດ້ ຂຸມເງິນນີ້ມັນຊິເປັນແນວໃດ? ຊິມີຄວາມຮູ້ສຶກແນວໃດ? ເອີຍ ກໍເອົານຳແມ່ບາດນີ້ ຂອງລູກນີ້. ໄປຊະເດີ ປະຕູເດີ ຢູ່ດີມີແຮງເດີ. ອັນນີ້ເອົາລະບໍ່ອັນນີ້? ຂອບໃຈ ຂອບໃຈຄືກັນ ຢູ່ດີມີແຮງ. ອັນນີ້ເຈົ້າລູກ. ໃຫ້ຫຼາຍລໍປະຕູເນາະ. ໂດຍ. ໂທ້ ໄມ້ນີ້ ພໍດີ ຜູ້ລະຍອດ ກິນຜູ້ລະຍອດ ບາດດຽວເລີຍ. ໄປຊະພີ່ນ້ອງເອີຍເນາະ. ແລ້ວເອົາແນວມາປ່ຽນກັນນີ້ເນາະ ເອົາເຂົ້າມາໃຫ້ ບໍ່ ກໍບໍ່ໄດ້ມືເປົ່າອີກນີ້. ໂອ້ຍ ໂພດວ່າ ພີ່ນ້ອງເອີຍ ແມ່ຕູ້ເພິ່ນກໍໃຫ້ບໍ່ໄດ້ກິນດີດອກ. ເອົາປະໄວ້ໃສວະ? ຂ້າງຫຼັງອັນນີ້ ຂ້າງຫຼັງພີ້ເນາະ ຂ້າງຫຼັງກໍໄດ້ ເປັນຫຍັງເນາະ. ໄດ້ໜໍ່ໄມ້ພີ່ນ້ອງເອີຍເນາະ. ນີ້ໝາກຫຼອກ ໝາກແດງໄມ້ກັບຜັກສະແງະບໍ່ນີ້? ແລ້ວກໍຜັກສະແງະ ຜັກອັນວ່າອັນຢູ່ຄຳຫຼ້າພາກິນເດ້. ສະແດງວ່າກິນຜັກອັນນີ້ຕ້ອງສະເພາະກິນກັບແກງໜໍ່ໄມ້ຢ່າງດຽວຊັ້ນ. ຊິລອງເບິ່ງແຫຼະມື້ ມັນເປັນແນວໃດ? ບໍ່ເຄີຍກໍຊິເຄີຍນະເນາະ. ເຄີຍແຕ່ນຳແກງໃນປ່າເພິ່ນຕອນນັ້ນ. ເພື່ອພີ່ນ້ອງເອີຍເນາະ ເບິ່ງຢູ່. ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍທາງເຮົາຈະໄດ້ລ່ຳລາໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍ. ມື້ນີ້ກະຊື້ເຂົ້າມາໃຫ້ທາງອັນພໍ່ຕູ້ຕົ້ນຍາງເນາະ ຫຼືວ່າທາງແມ່ເຄເພິ່ນຝາກເງິນມາໃຫ້ ຊື້ເຂົ້າຊື້ນ້ຳມາໃຫ້. ແລ້ວມື້ວານນີ້ວ່າຊິຊື້ມາ ກະພໍດີລົດມັນເຕັມທາງໃນຫັ້ນນະ ເພາະວ່າເຮົາຊ່ວງນີ້ກະຝົນຕົກ ເລີຍເອົາເຂົ້າໄວ້ໃນ ພີ່ນ້ອງເອີຍ. ຄັນຄືມັນບໍ່ຕົກຊີ້ກະບໍ່ເປັນຫຍັງ ເຮົາແກ່ມາໄດ້ຫຼາຍຢູ່ ພີ່ນ້ອງ. ອັນນີ້ມັນຝົນຕົກ ກໍເລີຍເອົາເຂົ້າໄວ້ໃນເນາະ. ເອົາ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສຳລັບມື້ນີ້ລ່ຳລາໄປກ່ອນ ສະບາຍດີເດີ.